ທັກທາຍສະບາຍດີ. ຄັບ ມື້ນີ້ລະເປັນມື້ວັນທີ 24 ເນາະ ຂອງເດືອນ 1 ປີ 2026. ແລະທາງພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດການອັນນັ້ນເນາະ. ໂອ້ ຢູທູບເບີຄົນນີ້ ຖ່າຍແລ້ວບໍ່ ໄປພ້ອມແມ່ ການອັນນີ້ລະ ສ້ອມແປງຫົນທາງ ຫຼືວ່າຖືວ່າເຮັດທາງເນາະ ເຮັດທາງຊອຍ ຢູ່ທີ່ບ້ານວຽງວິໄລເດີ ເມືອງທ່າແຂກ ແຂວງຄຳມ່ວນ. ແຕ່ວ່າປີທີ່ແລ້ວເນາະ ປີທີ່ແລ້ວເປັນປີ 2025 ກໍຖືວ່າໄດ້ພ້ອມພຽງຢ່າງໜ້າສາມັກຄີກັນ ເຮັດໄດ້ເສັ້ນໜຶ່ງເປັນທາງຊອຍເນາະ ເປັນທີ່ຮຽບຮ້ອຍແລ້ວ. ບາດນີ້ປີ 2026 ເລີ່ມຕົ້ນປີເນາະ ຊິນຳມາເຮັດອີກຊອຍໜຶ່ງ. ຊອຍນີ້ກໍຊິຍາວກວ່າຊອຍທີ່ປີກາຍເນາະ. ປີນີ້ນະມັນມີຢູ່ ຄວາມຍາວມັນມີປະມານ 400 ປາຍແມັດເນາະ. ອັນນັ້ນກໍເປັນແຮງງານຂອງຊຸມຊົນເນາະ ແຮງງານຂອງຊາວບ້ານ. ອັນທີສອງກໍທິນຮອນນີ້ກໍຄືຊິແມ່ນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ທາງເມືອງເພິ່ນໄປຊ່ອຍປູນມາ ຊ່ອຍເຫຼັກ ແຮງງານລະເປັນປະຊາຊົນ. ສະບາຍດີ. ສະບາຍດີ. ເອົາແຕ່ໜ່ວຍເພິ່ນມາເນາະ. ສະບາຍດີ ສະບາຍດີ. ມາເມັດມືເລີຍບໍ່ບາດນີ້? ສະບາຍດີ ສະບາຍດີ. ໂອ້ຍ ບາດນີ້ມາເບິ່ງ ບາດນີ້ລະເປັນຜູ້ຊາຍຜູ້ສາວເດ້ເນາະ ແມ່ນເນາະ. ຜູ້ສາວບ້ານວຽງວິໄລ ມີແຕ່ຜູ້ງາມປະລູປະເລີນຢູ່ນີ້ຫວາ. ສາວວຽງວິໄລ ສາວວຽງວິໄລເດີ. ເຫັນດີນຳ ເຫັນດີນຳ. ຫົວໜ້າເພິ່ນກໍມາເນາະ. ເອົາຈັກຊຸດແລ້ວມື້ນີ້? ເອົາຈັກຊຸດແລ້ວ? ດຽວມັນມານັ່ງຢູ່ບໍ່ນີ້? ໂອ້ ມາເບິ່ງນຳກັນເດີ. ໄດ້ແບ່ງວຽກກັນເດີ ແຕ່ວ່າມື້ໜຶ່ງເພິ່ນເອົາ ມັນມີຢູ່ບ້ານວຽງວິໄລນີ້ ເພິ່ນຈະຕັ້ງເປັນ 20 ໜ່ວຍເນາະ 20 ໜ່ວຍກໍຢູ່ລາວໆ ໜ່ວຍໜຶ່ງກໍປະມານ 10 ປາຍຄອບຄົວ ລາງເທື່ອກໍ 20 ຄອບຄົວກໍມີ. ເພິ່ນໄດ້ເອົາປະມານໝ່ອງສອງໜ່ວຍ ຫຼືສາມໜ່ວຍເນາະ. ແລ້ວມື້ອື່ນນະເປັນວັນພຸ່ງນີ້ເນາະ ເວົ້າພາສາໄທ ກໍໄດ້ໜ່ວຍທີ່ມາແລ້ວ ແລ້ວກໍບໍ່ໄດ້ມາ ແລ້ວເອົາໜ່ວຍໃໝ່ຕໍ່ໆໄປຈົນຄົບວ່າ 20 ໜ່ວຍເນາະ. ເພິ່ນລະກໍໄດ້ອຸປະກອນຂອງເພິ່ນ ເພິ່ນກໍໄດ້ມີໂມ້ເນາະ ມີໂມ້ ມີໂມ້ ກໍຊ່ວຍແຮງຢູ່ ມີແຕ່ເຮົາຕັກດິນຕັກຊາຍໃສ່ໂມ້ອັນນີ້ ອັນນີ້ສອງໜ່ວຍເດີ ມີສອງໜ່ວຍ ສາມໜ່ວຍ ນີ້ລະ ມີໂມ້ຢູ່ສອງໜ່ວຍ ກໍຊິໄວຢູ່ ຊິໄວຢູ່ ຄົນກໍ ໂອ້ຍ ຫຼວງຫຼາຍ. ສະບາຍດີ ສະບາຍດີ. ໂອ້ ຂະຫຍັນຂັນແຂງເນາະ. ບ້ານເຮົາເມືອງເຮົາມີຄວາມສາມັກຄີກັນເນາະ. ດີລະ ດີລະ ປີກາຍນີ້ລະ ປີທີ່ແລ້ວ 2025 ໄດ້ເສັ້ນໜຶ່ງເດີ. ປີ 2026 ອີກກະຊິຄາດວ່າຊິໄດ້ອີກເສັ້ນໜຶ່ງ. ໂອ້ ຫົວໜ້າທ່າກໍມາເນາະ ຫົວໜ້າທ່າ. ໂອ້ ເປັນຜູ້ນຳເດີເຈົ້າເດີ ພາລູກຫຼານເຮັດເດີ. ບ້ານເຮົາເມືອງເຮົາເນາະ ໃຜບໍ່ເຮັດກໍບໍ່ມີໃຜເຮັດ ລະດົມສາມັກຄີກັນ ລະມັນມີແລ້ວມັນກໍໄປມາສະດວກສະບາຍເນາະ ຊ່ວຍເຫຼືອກັນຊຶ່ງກັນແລະກັນ. ບ້ານວຽງວິໄລເຮົາເດີ ບ້ານວຽງວິໄລລະຕັ້ງຢູ່ໃສຫວາ? ວຽງວິໄລກໍຕັ້ງຢູ່ໂນນຫຼັກ 2 ນີ້ແຫຼະເນາະ ກໍຂຶ້ນກັບເມືອງທ່າແຂກ ແຂວງຄຳມ່ວນ. ກໍໄດ້ເຮັດໄປຈັ່ງຊີ້ລະ ປີທີ່ແລ້ວກໍໄດ້ເສັ້ນໜຶ່ງ ປີນີ້ 2026 ນີ້ເພິ່ນເອົາຫົວປີໄດ໋. ຫາກໍເດືອນ 1 ແລ້ວກໍເພິ່ນກໍເຮັດໂລດນີ້ນະ. ນາຍບ້ານເພິ່ນກໍບໍ່ແມ່ນທຳມະດາ ອອກແຮງງານເດ້ນາຍບ້ານ ບ້ານຂ້ອຍໄດ໋. ນາຍບ້ານວ່າແມ່ນຊິມາຢືນສັ່ງນີ້ບໍ່ໄດ້ ເພິ່ນເຮັດເອງເລີຍນະ. ນີ້ເດີນາຍບ້ານເພິ່ນເດີ ນີ້ເດີ. ເອົາ ສະບາຍດີນາຍບ້ານ ສະບາຍດີ ສະບາຍດີ. ເອົາ ໂອ້ ໄປເບິ່ງປູນເພິ່ນກ່ອນນະ. ໂອ້ ໄດ້ຫຼາຍແມັດເຕີບເນາະ. ເພິ່ນອັນນີ້ລະ ເພິ່ນເຮັດຕິດກັບຮົ້ວກຳແພງເນາະ ເຮືອນຂອງແມ່ປະຊາຊົນເລີຍ ແລ້ວກໍເທໄປຕາມນີ້ເລີຍ. ກໍໄດ້ແຕ່ໄປເທື່ອລະຄັນນັ້ນແຫຼະເນາະ. ຄັນວ່າມາເຈີກັນນັ້ນກໍຫຼີກບໍ່ໄດ້ ທ່ານຜູ້ຊົມເອີຍ ມັນຮອມ. ເຮັດແນວໃດກໍອີງຕາມຫັ້ນແຫຼະ ດິນຫ້ອມ ເຈົ້າກໍຢາກໄດ້ກວ້າງ ຂ້ອຍຢາກໄດ້ກວ້າງ ແລ້ວກໍເລີຍທາງກໍຍັງພໍໄປໄດ້ລະ ໄດ້ຢູ່ຄັນໜຶ່ງ ຄັນລະສອງຄັນມາເຈີກັນ ແລ້ວກໍຖອຍຫຼັງເນາະ ເພິ່ນເລົ່າ ຄັນຫຼັງລະເຮັດຫຍັງວະ? ຄັນຫຼັງກໍເກົ່າເນາະ ຄັນຫຼັງກໍເກົ່າ ໂອ້ ຊົມເຊີຍ ຊົມເຊີຍນຳ ອີກມື້ອື່ນມື້ຮືກໍຍັງມານອນຫ້ວຍຂ້ອຍແລ້ວນີ້ເນາະ ແລ້ວນີ້ກິນນ້ຳເປັບຊີຕິ ຮະ? ແລ້ວຮຽບຮ້ອຍ ກິນນ້ຳເປັບຊີແລ້ວ ທຳມະດາດອກນ້ຳ ທຳມະດາ ທຳມະດາ ຊ່ວຍເຫຼືອກັນໄປ ໃຜມີໜ້ອຍກໍອອກໜ້ອຍເນາະ ໃຜມີເຫື່ອມີແຮງ ມີວັດຖຸປັດໄຈກໍຊ່ວຍເຫຼືອກັນ. ເຮັດເອງກັນອັນນີ້ແຫຼະ. ຖ່າຍເອົານີ້ແມ່ນະ ຖ່າຍແລ້ວ ຖ່າຍເອົາແລ້ວ ຖ່າຍອີກ ສຸດພຸ້ນລະ ຖ່າຍສຸດແລ້ວ ຊິເລີ່ມຖ່າຍມາທາງນີ້ແລ້ວ ງາມໆ ນີ້ແຫຼະ ອັນນີ້ລະທາງເສັ້ນນີ້ລະ ມັນຊິສອດໃສ່ອີກກັບລະຫວ່າງບ້ານສຸກສະຫວັນເນາະ ຢູ່ບ້ານສຸກສະຫວັນ ອະລະ ຈາກພາກພຸ້ນລະແມ່ນສຸກສະຫວັນ ພາກນີ້ແມ່ນລະແມ່ນບ້ານວຽງວິໄລເຮົາ ບ້ານວຽງວິໄລນີ້ເປັນບ້ານໜຶ່ງທີ່ວ່າໃຫຍ່ ເກືອບ ຄັນວ່າເອົາຕົວຈິງແລ້ວ ຄັນວ່າໄລ່ທັງຜູ້ມີສຳມະໂນ ຜູ້ບໍ່ມີສຳມະໂນນີ້ລະ ກໍຖືວ່າເກືອບເຂົ້າ 400 ຫຼັງຄາເຮືອນ ກວ້າງຂວາງ ໂທລະໂຄ່ງເນາະ ສອງສາມໜ່ວຍ ບັດເວົ້າວຽກແລ້ວບໍ່ໄດ້ຍິນ ມັນກວ້າງມັນໄກເນາະ ທ່ານຜູ້ຊົມເນາະ ອັນນີ້ລະບ້ານເຮົາເມືອງເຮົາ ກຳລັງພັດທະນາ ສະໄໝນີ້ລະສະໄໝພັດທະນາ ບ້ານເມືອງກໍກຳລັງຈະເລີນເດີ ຕັ້ງເກົ້າຕັ້ງຫຼັງໄດ໋ ບາງບ່ອນກໍໄດ້ທາງດຳ ບາງບ່ອນກໍໄດ້ທາງເບຕົງເນາະ ທາງຄອນກຣີດ ແຕ່ວ່າບ້ານວຽງວິໄລເຮົານີ້ມັນກໍຫຼາຍຊອຍ ຢ່າວ່າຮອດ 10 ຊອຍພຸ້ນລະ ແຕ່ເຮັດແຕ່ລະປີ ປີລະເສັ້ນ ປີລະຊອຍ ບາງເສັ້ນກະກວ້າງ ບາງເສັ້ນກະຍາວ ອັນນີ້ລະ 400 ປາຍແມັດນະ 440 ແມັດ ເສັ້ນນີ້ນະ ຄວາມຍາວ ແຕ່ບາງເສັ້ນກະກວ່າຫັ້ນກໍມີ ກວ່າ 400 ກໍມີ ຄືທາງພຸ້ນກໍກຳແພງ ທາງພີ້ກໍກຳແພງບ້ານເນາະ ເຮັດຊອບໄປຕາມຮອບມັນນັ້ນລະ ຮອບມັນກໍຢູ່ລາວໆ ປະມານ 4 ແມັດເນາະ 4 ແມັດ 5 ແມັດນີ້ລະ ທ່ານຜູ້ຊົມເອີຍ ອັນນີ້ມັນກໍໄລ່ກັບກຳລັງພັດທະນາເດີ ກຳລັງຈະເລີນ. ນ້ຳວາເລີຍ ໄປໝົດເລີຍ ນ້ຳວາໄປໝົດເລີຍ. ໝົດແລ້ວ ໝົດແລ້ວ ບັດເນາະ ວັດຖຸບໍ່ພໍແລ້ວບາດນະ ແຮ່ກໍໝົດ ຊາຍກໍໝົດ ບ້ານໃດກໍຢາກເຮັດ ຫຼາຍບ້ານໄດ້ເຮັດພ້ອມດຽວນີ້ນະ ລົດສົ່ງແຮ່ສົ່ງຊາຍເພິ່ນບໍ່ຫຼາຍເນາະ ຄັນໝົດລະບາດນີ້ ເມັດມື້ ມື້ນີ້ໄດ້ບໍ່ ປະມານ 20 ປາຍແມັດເນາະ ຂະໜາດນັ້ນລະເນາະ ປະມານ 20 ປາຍແມັດ ອັນຢ່າງຍາວປະມານ 30 ແມັດ ສະເພາະວັນທີ 24 ນີ້ເນາະ ວັດຖຸບໍ່ພໍ ເອົາເປັນມື້ໃໝ່ ທ່ານຜູ້ຊົມເອີຍ. ອົາ ໄປເດີ ການເກັບພາບບັນຍາກາດເນາະ ລະດົມພໍ່ແມ່ປະຊາຊົນເຮັດທາງຊ່ອຍຢູ່ບ້ານວຽງວິໄລເນາະ ກໍຖືວ່າຮອດໂມງຮອດເວລາແລ້ວເນາະ ແຕ່ວ່າຕາເວັນກໍຍັງບໍ່ຄ່ຳລະ ຫາກໍ 3 ໂມງເຄິ່ງເນາະ ແຕ່ອັນນັ້ນ ວັດຖຸໝົດກ່ອນ ຂໍໂຈະຄລິບນີ້ໄວ້ພຽງສ່ຳນີ້ເນາະ ມື້ໜ້າຈັ່ງເຮັດຕໍ່ ຂໍອະນຸຍາດບາດໄພນຳທ່ານຜູ້ຊົມ FC ທັງຫຼາຍເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້ ຄຳວ່າສະບາຍດີ.